ເຮົາຈະມາເພີ່ມເຕີມເລື່ອງຂໍ້ຫົກເນາະ ຄືການໃສ່ວັນພັກ. ຖ້າເກີດວ່າເຮົາໃສ່ວັນພັກເປັນວັນປົກກະຕິ ແນ່ນອນວ່າວັນປົກກະຕິຈະຖືກຫຼຸດລົງ ເພາະວ່າມັນຈະໄປນັບເອົາໃນຊ່ວງຂອບເຂດຂອງຊ່ວງວັນພັກ ແລະ ມີການນັບເອົາວັນເນາະ ແລະ ຂໍ້ຍົກເວັ້ນຂອງມັນກໍຄື ຖ້າເຮົາໃສ່ເລກ 1 ໝູ່ນີ້ ແນ່ນອນເຮົາໃສ່ເລກ 1 ໄປເມື່ອກີ້ນີ້ ເຮົາໃສ່ເລກ 1 ມັນຈະມີການຍົກເວັ້ນບໍ່ນັບວັນເສົາ ແລະ ວັນອາທິດ. ຖ້າເຮົາໃສ່ເລກ 2 ຈະມີການຍົກເວັ້ນບໍ່ນັບວັນອາທິດ ແລະ ວັນຈັນ. ສະນັ້ນເຮົາກໍໃສ່ຕາມເດີມ ເຮົາຈະກົດ ESC ອອກຈາກໂໝດແກ້ໄຂເນາະ. ນີ້ມັນກໍຈະນັບເອົາຕັ້ງແຕ່ວັນປົກກະຕິ ຖ້າເກີດວ່າມີວັນພັກ ວັນເສົາ ຫຼື ວັນອາທິດ ຕົວວັນເສົາ ວັນອາທິດເອງກໍຈະຖືກລົບລົງ ເພາະວ່າມີການໄປລົບໃຫ້ count if ນີ້ເລກລົບຢູ່ນີ້ເນາະ ລົບໃຫ້ count if ຢູ່ໃນຊ່ວງໄລຍະນີ້ ແລະ ເມື່ອພົບວ່າມີຊັ້ນໜຶ່ງອັນ ກໍຈະຕີເປັນເລກ 1 ກໍຄືລົບ 1 ນັ້ນເອງ. ຖ້າມີຊັ້ນສອງຢູ່ນີ້ ກໍຈະລົບ 2 ແລະ ມີ Z ຄືກັນ. ຖ້າກວດສອບວ່າມີ Z ມັນຈະນັບ ຈະ count ໄປເລີຍເນາະ. ອັນນີ້ກໍຄືວ່າໂອເຄແລ້ວ ສຳລັບວັນປົກກະຕິ ແລະ ວັນເສົາ ວັນອາທິດ. ຕອນນີ້ກໍຄືເຮົາຈະເຫັນວ່າມີຟັງຊັນຂອງ text ຢູ່ນີ້ເນາະ. ຖ້າເກີດວ່າເຮົາມີການພິມວັນທີ 17 ເດືອນ 1 2017 ນີ້ຈະມີ Tuesday ສັງເກດວ່າວັນປົກກະຕິ ເຮົາຈະໄປພົບເອົາວັນປົກກະຕິເນາະ ຈະບໍ່ແມ່ນຂໍ້ຍົກເວັ້ນ. ເພາະສະນັ້ນຈາກ 43 ຈະເຫຼືອເປັນ 42 ແລະ ຖ້າເກີດວ່າເຮົາຫຼຸດລົງໄປເປັນວັນທີ ບໍ່ຫຼຸດເນາະ ເອົາເປັນວັນທີ 14 ເດືອນ 1 2017 ຈະເປັນ Saturday ເຫັນວ່າຈາກ 15 ເຫຼືອເປັນ 14 ແລ້ວຕອນນີ້ ເພາະວ່າມີການເພີ່ມເຂົ້າໄປ. ແຕ່ໃນກໍລະນີທີ່ເຮົາລຶບອອກນະ ດຽວເຮົາຈະ copy ຕົວນີ້ລົງໄປກ່ອນນະ ຖອຍຫຼັງນະ. ສ່ວນຕົວເທິງນີ້ແມ່ນເຮົາໃຊ້ຟັງຊັນ text ເນາະ ເຮົາ copy ລົງໄປ. ນີ້ ເຖິງວ່າຈະວ່າງເປົ່າ ກໍຈະເຫັນວ່າມີເປັນ Z ຢູ່ ແລະ ເມື່ອພິມວັນທີອື່ນລົງໄປ 2017 ຊິເປັນ Tuesday ອັນນີ້ກໍຈະຫຼຸດລົງ ວັນປົກກະຕິຈະຫຼຸດລົງ ຈະຖືກລົບລົງໄປ ຖືວ່າເປັນວັນພັກ. ແຕ່ໃນກໍລະນີທີ່ເຮົາລຶບອອກໄປ ກໍຍັງຕິດເປັນວັນເສົາຄືເກົ່າເນາະ. ເພາະສະນັ້ນແລ້ວນີ້ ເຮົາຈະເຮັດແນວໃດໃຫ້ມັນຫາຍໄປ? ບໍ່ຊັ້ນນີ້ ວັນເສົາວັນອາທິດຂອງເຮົານີ້ ມື້ວັນບໍ່ປົກກະຕິເນາະ ຫຼືວ່າວັນເສົາອາທິດນີ້ຈະຖືກນັບລົບລົງໄປເລື້ອຍໆ ຕາມຂອບເຂດທີ່ count if ໄດ້ນັບໄປໄວ້. ທີນີ້ເຮົາຈະໃຊ້ຄຳສັ່ງ if ເພື່ອໃຫ້ບໍ່ສະແດງເນາະ ໝາຍຄວາມວ່າຖ້າເຊວ C4 C5 ເນາະ ເຮົາຈະເຫັນວ່າຕຳແໜ່ງນີ້ເປັນ C ຕັດກັບແຖວທີຫ້າ ຄື C5 ຢູ່ເທິງນີ້. ຖ້າມັນວ່າງເປົ່າ ກໍຈະໃຫ້ຜົນທີ່ໄດ້ຮັບນີ້ວ່າງເປົ່າ, ແຕ່ຖ້າມັນມີວັນທີທີ່ພິມລົງໄປ ກໍໃຫ້ມັນຫາຍໄປ. ຈະໃຊ້ຄຳສັ່ງ if ເຂົ້າໄປ if ເປີດວົງເລັບ ຈະເປັນຊ່ວງຂອງ logical test. ທີນີ້ເຮົາກໍຈະມາຄລິກໃສ່ໝ່ອງເຊວ C5 ເນາະ ນີ້ຄືຕຳແໜ່ງຂອງ C5 ເທົ່າກັບ double quote ເປີດປິດ double quote ກໍຄືວ່າງເປົ່າ. ຖ້າເຊວ C5 ເທົ່າກັບວ່າງເປົ່າເນາະ ເພາະວ່າເຮົາບໍ່ໄດ້ຂຽນຫຍັງໃສ່ໃນນີ້ເນາະ ຈະຕີເປັນວ່າງເປົ່າ. ແລະ ເຮົາກໍຈຸດຕໍ່ໄປ ກໍຈະໄປເຈີໝ່ອງ value if true ຖ້າເປັນຄວາມຈິງ ຖ້າເຊວ C5 ວ່າງເປົ່າ ເມື່ອມັນເປັນຄວາມຈິງ ເຮົາຈະໃຫ້ມັນໄດ້ຮັບຫຍັງ ຫຼືວ່າໃຫ້ຜົນອອກມາເປັນຈັ່ງໃດ. double quote ເປີດປິດ double quote ເນາະ ກໍໝາຍຄວາມວ່າຖ້າມັນວ່າງເປົ່າ ກໍຜົນໄດ້ຮັບກໍຈະຕ້ອງວ່າງເປົ່າ. ຖ້າ value if true ເນາະ ຖ້າຈຸດຕໍ່ໄປອັນນີ້ value if false ຖ້າບໍ່ດັ່ງນັ້ນ ກໍໝາຍຄວາມວ່າມີການປ້ອນວັນທີເຂົ້າໄປ ເຮົາກໍຈະໃຫ້ຟັງຊັນ text ນີ້ທຳງານຂອງມັນເອງ ແລ້ວກໍປິດວົງເລັບ enter ໄປເລີຍ. ເຫັນບໍ່? ຈະເຫັນວ່າເມື່ອບໍ່ມີຫຍັງ ມັນກໍຈະບໍ່ມີ. ເມື່ອເຮົາໄດ້ສູດທີ່ຖືກແລ້ວ ກໍຈະ copy ຂຶ້ນ ແລະ ລາກ copy ລົງໄປ ກໍຈະບໍ່ສະແດງຫຍັງທັງນັ້ນເລີຍ. ຕອນນີ້ຖ້າເກີດວ່າເຮົາມີການພິມວັນທີ 28 ເດືອນ 1 2017 ນີ້ ມີ Z ແລະ ມີ sun ເນາະ ສະແດງວ່າມັນຈະຕ້ອງຖືກລົບອອກໄປອີກສອງໂຕ ແລະ ຖ້າມີ true ຈາກ 42 ກໍເປັນ 43 ຖ້າເກີດວ່າເຮົາລຶບມັນອອກ ນີ້ກໍຖືວ່າບໍ່ມີວັນພັກປົກກະຕິ ກໍແມ່ນວັນປົກກະຕິ ທຳງານປົກກະຕິເນາະ ໄດ້ 43 ວັນ ເຊິ່ງບໍ່ມີວັນພັກ. ຖ້າເກີດວ່າເຮົາລຶບຕົວນີ້ອອກໄປ ຈາກ 14 ກໍຈະເພີ່ມຂຶ້ນເປັນ 15 ເພາະວ່າເຮົາບໍ່ໄດ້ພັກ ເຮົາພັກແຕ່ມື້ດຽວນີ້. ນີ້ກໍເປັນມຸມມອງຂອງມັນ ຖ້າເກີດວ່າເຮົາຄລິກຂວາ ແລ້ວກໍ format cell ເນາະ ກັບໄປເປັນ date ທຳມະດາ ກໍຈະໄດ້ແບບນີ້ ຈະບໍ່ເຫັນຊັ້ນເນາະ. ແລະ ເປັນຫຍັງເຮົາຄືບໍ່ໃສ່ຢູ່ນີ້ເລີຍ? ສົມມຸດວ່າເຮົາມີການປ່ຽນ format ໃຫ້ມັນເປັນແບບ custom ນະ ເປັນ DD ທຳມະດາ DDD ກໍຈະເປັນຊັ້ນຢູ່ນີ້. ແລະ ຖ້າເກີດວ່າເຮົາໄປຈາກ 15 ວັນເນາະ ເຮົາເລື່ອນມາໃສ່ໝ່ອງນີ້ເບິ່ງດູ ວ່າມັນຈະໄດ້ 15 ວັນຄືເກົ່າບໍ່. ຕົວນີ້ຈະປ່ຽນ format ເປັນປົກກະຕິເນາະ general ຈະໄດ້ເປັນ 16 ວັນ. ເພາະສະນັ້ນມັນບໍ່ສາມາດທີ່ຈະໄປກວດສອບບ່ອນນີ້ວ່າ ດຽວນະ ຕ້ອງລາກນີ້ໄປອີກຕົວໜຶ່ງ ເພາະວ່າມັນຈະມີທັງ Z ແລ້ວກໍຕ້ອງມີທັງຊັ້ນນຳ ຍ້າຍໄປທັງສອງອັນເລີຍ ກໍຍັງຄົງເປັນ 16 ວັນຄືເກົ່າ ທັງໆທີ່ຢູ່ນີ້ມີຊັ້ນ. ແລ້ວຖ້າເກີດວ່າເຮົາລາກ ເຮົາຄລິກໃສ່ບ່ອນນີ້ທີ່ມີສູດເນາະ ກໍລາກມາ ໃຫ້ມາກວດສອບຢູ່ພີ້ແທນ ແທນທີ່ຈະໄປກວດສອບຢູ່ຫັ້ນ Enter ໄປ ນີ້ເປັນ 15 ໝາຍຄວາມວ່າມັນສາມາດກວດສອບ text ຫຼືຕົວໜັງສືສັ້ນໄດ້. ແຕ່ຕົວນີ້ມັນບໍ່ແມ່ນໜັງສືເນາະ ເຮົາຈະເຫັນວ່າເປັນ 22 ເດືອນ 1 2017 ເປັນພຽງການປ່ຽນ format ອອກມາຊື່ໆ. ເບື້ອງຫຼັງທີ່ແທ້ຈິງຂອງມັນຄື 22 ເດືອນ 1 2017 ນັ້ນເອງ. ເພາະສະນັ້ນແລ້ວ ເຮົາກໍຈຶ່ງໃຊ້ອີກຕາຕະລາງໜຶ່ງມາຊ່ວຍນັ້ນເອງເນາະ. ແຕ່ເຮົາສາມາດປ່ຽນກັບຄືນໄປໂດຍການກົດໝ່ອງນີ້ ແລ້ວກໍ date short date ຫຼືວ່າ long date ກໍໄດ້. ຖ້າ short date ກໍແມ່ນ 17 ລ້າໆເນາະ ປີ 17 ລ້າໆ. ຖ້າເປັນ long date ກໍ 2017 ເຕັມໆ. ນີ້ກໍຄືເພີ່ມເຕີມຂອງຂໍ້ທີ 6.